ສະບາຍດີເດີ ມື້ນີ້ກໍມາກິນເຂົ້າປ່າເນາະ ພົບກັບຊ່ອງສັບປະເລີແຊນແນວ ມາກັນສອງຄົນ ແລ້ວກໍມີອຸປະກອນເນາະ ມີອຸປະກອນ ມີມີດ ດຽວຊິໃຫ້ເບິ່ງອຸປະກອນກິນເຂົ້າປ່າມື້ນີ້ນະ. ດຽວຊິໄປກິນຢູ່ນ້ຳຫ້ວຍຢູ່ນາເນາະ ເອົາລົດໄປ ເອົາລົດຈັກໄປສອງຄັນ. ອັນນີ້ກໍໜຸ່ມນ້ອຍບ້ານນາເຮົາ ສະບາຍດີທຸກຄົນ ເພິ່ນມີສາຍາບໍ່ຫຼໍ່ແຕ່ຫາກິນໝານ ແຕ່ມື້ນີ້ຊິໄປກິນເຂົ້າປ່າເນາະ. ດຽວຊິເບິ່ງອຸປະກອນທີ່ເຮົາເອົາໄປເດີ. ນີ້ເດີອຸປະກອນເຮົາຊິໄປກິນເຂົ້າປ່າມື້ນີ້ກໍມີໝໍ້ ໝໍ້ນ້ອຍ ເຮົາຊິເອົາໃສ່ແກງ ແກງຜັກກູດ ເກັບຜັກກູດກິນເນາະ ແລ້ວກໍຊິມີນ້ຳດື່ມ ແລ້ວກໍມີອຸປະກອນຈາກໜຸ່ມນ້ອຍບ້ານນາເດ້ເອົາໄປ ມີເຂົ້າເນາະ ແລ້ວກໍໝາກເຜັດ ເກືອ ແປ້ງນົວທຸກຄົນ. ກຽມອຸປະກອນທີ່ຈະໄປແກງຜັກກູດເນາະ ເຮົາຈະໄປເກັບຜັກ ດຽວເປັນອັນໃດເຮົາ ໄປທາງໜ້າພຸ້ນແຫຼະ ເອົາລົດຈັກໄປເນາະ ເອົາລົດຈັກໄປໄດ້ເນາະ ສະບາຍ ຢູ່ນ້ຳຫ້ວຍ. ໂອເຄ ແລ້ວກໍຈັກໜ້ອຍຕິດຕາມຊົມເດີ ເຮົາຊິໄປເກັບຜັກ ແລ້ວກໍກິນ ເຮັດເຂົ້າປ່າກິນນຳກັນ ຕິດຕາມຊົມນຳກັນເດີ. ເດີ ມາກິນເຂົ້າປ່າເດີ ມີອຸປະກອນເນາະ ແວ່ນຕາຄູ່ໃຈ ແວ່ນຕາດຳຄູ່ໃຈ ຕ້ອງເອົາໄປແຫຼະ ເພາະແດດມັນຮ້ອນ. ດຽວຈັກໜ້ອຍໄປເລາະເກັບຜັກເກັບເຫັດເນາະ ມາເຮັດກິນ ດຽວກໍແດດຮ້ອນໜ້ອຍໜຶ່ງແຫຼະ ກໍເອົາແວ່ນຕາຄູ່ໃຈນີ້ແຫຼະ ແວ່ນກັນແດດໄປ ຫາປາກໍເອົາໄປ ໄປໃສກໍເອົາໄປໝົດ ໄປໜຸ່ມນ້ອຍບ້ານນາເດີ. ໂອເຄ ໄປນຳກັນ ດຽວໃຫ້ເບິ່ງຫົນທາງເດີ ຫົນທາງທີ່ເຮົາຊິໄປມື້ນີ້ນະ ເປັນແອັດເວັນເຈີເດີ ສະໄຕ ເຂົ້າປ່າເດີ ກິນເຂົ້າປ່າເດີ. ນີ້ເດີບັນຍາກາດບ້ານເຮົາ ທຳມະຊາດນ້ຳຫ້ວຍນີ້ ເປັນໂລະຫ້ວຍໂລະປູໂລະປາກໍໂອເຄເນາະ ກໍຖືວ່າໄດ້ລະ. ນີ້ເຮົາມາກິນເຂົ້າປ່າຕາມນ້ຳຫ້ວຍ ອັນນີ້ກໍເມື່ອກ່ອນເປັນນາ ເປັນທົ່ງນາເຂົາເຈົ້າ ແຕ່ວ່າຊ່ວງໜ້າຝົນນ້ຳມັນນອງ ມັນພັດນາ ກໍເລີຍເປັນແບບນີ້ ເສຍຫາຍຫຼາຍເຈົ້າເດີ ຢູ່ນ້ຳຫ້ວຍນີ້. ນີ້ບັນຍາກາດເດີ ບັນຍາກາດຢູ່ນ້ຳຫ້ວຍ ວັນນີ້ມາພັກຮ້ອນ ຢູ່ເຮືອນມັນຮ້ອນໂພດ ກໍເລີຍໜີພັກຮ້ອນມາຢູ່ທົ່ງນານີ້ແຫຼະ ຢູ່ນ້ຳຫ້ວຍ. ອັນນີ້ເປັນມານຳກັນສອງຄົນກັບທີມງານສັບປະເລີແຊນແນວກັບໜຸ່ມນ້ອຍບ້ານນາ. ອັນນີ້ໃຫ້ເບິ່ງທຳມະຊາດເນາະ ທຳມະຊາດນ້ຳຫ້ວຍບ້ານເຮົາ. ນີ້ແຫຼະ ດຽວເຮົາຊິມາຊອກເມນູ ເມນູກິນເຂົ້າປ່າ ເຮົາຊິໂລະປູໂລະປານີ້ແຫຼະ ແລ້ວກໍແກງໃສ່ຜັກ ເກັບຜັກກູດຜັກນອກຕາມທົ່ງນານີ້ແຫຼະ ເພາະວ່າຊ່ວງນີ້ເປັນຕາມນານີ້ເນາະ ຊ່ວງນີ້ເຂົາເຈົ້າກ່ຽວເຂົ້າ ເກັບກ່ຽວແລ້ວກໍຊິມີຜັກນອກ ແລ້ວກໍມີຜັກກູດຫຼາຍຢູ່ ດຽວຊິເກັບ ແລ້ວກໍລວດງົມຫູງົມປູນີ້ແຫຼະ ເອົາໃສ່ນຳ ໃສ່ແກງ. ດຽວມາຕິດຕາມຊົມນຳກັນເດີ. ໂອ້ຍ ຄັກໆໆໆ. ດຽວນີ້ເຮົາມາຮອດໄດ້ປະມານເຄິ່ງທາງ ເຄິ່ງທາງ ດຽວຮອດຈຸດໝາຍປາຍທາງບ່ອນເຮົາຊິກິນເຂົ້າຫັ້ນແຫຼະ ມາຈອດພັກຜ່ອນກ່ອນ ຈອດພັກຜ່ອນເນາະ ແລ້ວກໍພັກເຄື່ອງແດ່ ເພາະວ່າມັນມາຄ່ອນຂ້າງທີ່ຈະເປັນສາຍລຸຍ ມັນມາຕາມນ້ຳຫ້ວຍເນາະ ເປັນນ້ຳຫ້ວຍແບບມີໝາກຫີນ ມີໝາກຫີນ ມີອັນຕົ້ນໄມ້ເດ້ ອັນເຂົາເຈົ້າແບບຊ່ວງກ່ອນຫັ້ນມັນນ້ຳມັນນອງເນາະ ມັນມີກົກໄມ້ມັນລົ້ມຕາມຫົນທາງ ມັນຮອບຂັບໄວບໍ່ໄດ້ ຕົ້ນໄມ້ແບບນີ້ແຫຼະ. ອັນນີ້ຄືຫົນທາງທີ່ເຮົາໄປເມື່ອກີ້ ເຮົາຊິໄປ ອັນນີ້ກໍຮອດເຄິ່ງທາງ ກໍຈອດພັກລົດພັກຜ່ອນຈັກໜ້ອຍກ່ອນ. ອັນນີ້ເປັນກົກໄມ້ທີ່ມັນ ນ້ຳນອງມັນພັດມາ ແລ້ວມັນກໍມາລົ້ມທັບຫົນທາງ ເຮົາກໍຂັບລົດໄປກໍຄ່ອນຂ້າງທີ່ຈະບໍ່ຄ່ອຍສະດວກສ່ຳໃດ. ຄ່ອຍໆຂັບຫັ້ນແຫຼະ ຄ່ອຍໆຂັບ ຄ່ອຍໆໄປໃຫ້ມັນຮອດຈຸດໝາຍຫັ້ນແຫຼະ. ປັບໝາກສິບ ຈະໄດ້ ຈະໄດ້. ໂອ້ ສຸດຍອດເລີຍ ໝາກສິບເລີຍນະທຸກຄົນເອີຍ. ໂອ້ ປ້າ ຫົນທາງ ໄປຕໍ່ເນາະ ໄປຕໍ່ ໄປຕໍ່ ເດີນທາງຕໍ່. ເບິ່ງອຸປະກອນນຳກິນເຮົານີ້ ຮອດເຄິ່ງທາງເພິ່ນວ່າ. ອັນນີ້ເດີ ຕູບທີ່ເຮົາຊິກິນເຂົ້າ ເຮັດຈັກໜ້ອຍຊິເອົາແກງຜັກກູດເນາະ ມາແກງຕູບນີ້ແຫຼະ ຕູບເປັນຖຽງນານ້ອຍ. ອັນນີ້ຊິເປັນນາເຂົາເຈົ້າ ແລ້ວກໍທາງເທິງເປັນສວນຢາງພາລາ ກໍເປັນຄົນບ້ານດຽວກັນນີ້ແຫຼະ ເຮົາມາອາໄສແບບເອົາຕູບຖຽງນາເຂົາເຈົ້າເຮັດກິນເດີ. ມື້ນີ້ເຮັດອັນແກງ ເມນູແກງຜັກກູດນີ້ກໍມາຮອດນີ້ເນາະ ລົດເຮົາກໍຈອດປະໄວ້ນີ້ ຈັກໜ້ອຍຊິເອົາຖົງຢາງໄປໃສ່ຜັກກູດ ໄປເກັບຜັກກູດ. ອຸປະກອນນຳກິນແລ້ວກໍໝໍ້ເນາະ ຄືທີ່ເຮົາຖ່າຍໃຫ້ເບິ່ງຕົ້ນຄລິບຫັ້ນແຫຼະ ມີອຸປະກອນສ່ຳຫັ້ນ. ແລ້ວກໍດຽວນີ້ເຮົາຊິຍ່າງໄປເກັບຜັກກູດກ່ອນ ຕາມນ້ຳຫ້ວຍເດີ. ຫາຢູ່ຫາກິນແບບທຳມະຊາດບ້ານເຮົານີ້ແຫຼະ ເກັບຜັກຫັກໜໍ່. ແຕ່ກີ້ເຮົາກໍໄປຕີມອງ ຢາມມອງຂວາງແຮ່ເດີ. ຊ່ວງນີ້ນ້ຳມັນຂຶ້ນໆລົງໆ ມັນບໍ່ຄ່ອຍຄົງທີ່. ມື້ເຊົ້ານ້ຳກໍຂຶ້ນບໍ່ຄ່ອຍໄວ ເຮົາຕີເບັດຕີມອງກໍບໍ່ຄ່ອຍຖືກເນາະ. ຕອນນີ້ກໍມາເກັບຜັກ ຜັກກູດ ເຮັດອັນແກງສົ້ມ ແກງໃສ່ໃບມະຂາມ ໃບສົ້ມປ່ອຍກໍດີຄືກັນ ເຮັດສົ້ມໆແຊບໆ. ເຫັນແລ້ວ ເຫັນແລ້ວ ດຽວໃສ່ເບິ່ງເດີ. ນີ້ຍອດຜັກກູດ ເຮົາຈະເກັບເອົາຍອດແບບນີ້ແຫຼະ ຍອດແບບນີ້ເນາະ ຊິເດັດເອົາມາ. ທີ່ຈິງເຮົາເຮັດຜັດກໍແຊບ ເຮັດຜັດ ເຮັດຂົ້ວໃສ່ໄຂ່ ໃສ່ຊີ້ນໝູ ຫຼືວ່າເຮັດແກງໃສ່ສົ້ມ ໃສ່ສົ້ມປ່ອຍ ໃສ່ໃບມະຂາມກໍໄດ້ຄືກັນ ເຮັດໄດ້ຫຼາຍເມນູຜັກກູດນະ. ດຽວຊິມາຊອກຕາມແບບນີ້ແຫຼະ ແບບນີ້ກິນໄດ້ໝົດເລີຍ. ຈຶ່ງມີຜັກນອກນຳໄດ໋ຢູ່ນາ ແຕ່ວ່າຊ່ວງນີ້ກໍເຂົາເຈົ້າປ່ອຍງົວປ່ອຍຄວາຍເດ້ ກໍບໍ່ໝັ້ນໃຈວ່າຊິຊອກຜັກນອກໄດ້ບໍ່ ແຕ່ວ່າຜັກກູດນີ້ເຮົາໝັ້ນໃຈມັນໄດ້ຢູ່ແລ້ວ ມັນມີຫຼາຍຕາມນ້ຳຫ້ວຍຕາມບ້ານເຮົາ. ເດີ FC ທັງຫຼາຍ FC ສະບາຍເລີ Channel ເນາະ ກໍເບິ່ງ ຢາກເບິ່ງແບບວິຖີຊີວິດບ້ານນອກຢູ່ແບບນີ້ແຫຼະ ຊິຖ່າຍຄລິບແບ່ງປັນການໃຊ້ວິຖີຊີວິດຂອງບ້ານນອກແບບນີ້ໃຫ້ເບິ່ງໃຫ້ຮັບຊົມ. ອັນນີ້ຢູ່ທາງຝັ່ງລາວເດີນີ້ນະ ຢູ່ແຂວງບໍ່ແກ້ວ. ນີ້ເດີ ຍອດຜັກກູດ ເດັດມາແກງ ນີ້ສາມາດກິນໄດ້ເລີຍ. ອັນທີ່ຈິງຜັກກູດນີ້ ເວລາເຮົາເກັບ ເຮົາຕ້ອງເກັບໃຫ້ມັນຫຼາຍເນາະ ເພາະວ່າເວລາເຮົາໄປຂົ້ວໄປແກງມັນຊິຍຸບ ເປັນຜັກທີ່ແບບຍຸບຕົວ ເວລາເຮົາແຕ່ງກິນ ເຮົາຕ້ອງເກັບເຜື່ອໜ້ອຍໜຶ່ງ ໃຫ້ມັນຫຼາຍໜ້ອຍໜຶ່ງ. ນີ້ເດີ ຍອດຜັກກູດ. ພາສາໄທບໍ່ຮູ້ຊິເອີ້ນແນວໃດເນາະ ກໍໜ້າຊິເອີ້ນຜັກກູດຄືກັນຫັ້ນແຫຼະ. ອັນນີ້ພາສາລາວເຮົາເອີ້ນຜັກກູດ ແຕ່ໄທໜ້າຈະ ອາດຈະເອີ້ນຜັກກູດ ຫຼືວ່າຜັກຫຍັງສັກຢ່າງນີ້ແຫຼະ. ແຕ່ວ່າກໍຢູ່ໄທກໍໜ້າຊິມີຢູ່ ເພື່ອສຳລັບ FC ເນາະ FC ພີ່ນ້ອງຝັ່ງໄທ ເພິ່ນໄດ້ຮັບຊົມຄລິບເຮົາ ເພິ່ນກໍ ເຂົາເອີ້ນວ່າຜັກຫຍັງກໍຄອມເມັນບອກໄດ້ເດີ ທັງ FC ຝັ່ງໄທ ຝັ່ງອີສານເນາະ. ບໍ່ຮູ້ວ່າຊິເອີ້ນຄືພາສາລາວເຮົາບໍ່. ຜັກກູດເດີ ຜັກບະລາງ ກໍເລີຍຊິໄປແກງ. ຈິງໆເຮົາບໍ່ລ້າງກໍໄດ້ເດ້ ຜັກກູດນີ້ ເວລາເຮົາລ້າງມັນຊິມື່ນ. ນີ້ ໜ່ວຍຜັກກູດ ເຮົາລ້າງນ້ຳແລ້ວໄປແກງມັນມັກມື່ນນະ ມັນບໍ່ຄ່ອຍແຊບ. ແຕ່ວ່າອັນນີ້ເຮົາໄດ້ລ້າງ ເພາະວ່າເອົາໄປເກັບມັນມີງົວ ເຂົາເຈົ້າປ່ອຍງົວປ່ອຍຄວາຍເດ້ ຢ້ານມັນບໍ່ສະອາດ ເຮົາກໍຕ້ອງເອົາມາລ້າງກ່ອນ. ແຕ່ຖົງໃຫຍ່ນີ້ກໍໂອເຄແລ້ວ ພໍກິນແລ້ວມື້ນີ້ນະ. ເຕັມໝໍ້ແລ້ວເດີ ເຕັມໝໍ້ແລ້ວ. ນີ້ນະ ຜັກກູດ ໄດ້ພໍດີເຕັມໝໍ້ ຖົງນ້ອຍ ແລ້ວກໍເຫຼືອນີ້ອີກຖົງໜຶ່ງ. ຕົວນ້ອຍຄືວ່າເມື່ອກີ້ແຫຼະ ເຮົາເກັບຜັກກູດຕ້ອງເກັບຫຼາຍເທື່ອ ເວລາເຮົາແກງມັນຊິຍຸບໂຕລົງເນາະ. ເຕັມໝໍ້ນີ້ ເວລາເຮົາແກງປຶບ ມັນຊິຍຸບລົງມາປະມານເຄິ່ງກາງໝໍ້ນີ້ແຫຼະ ມັນຍຸບໄວ. ແກງສົ້ມ ແກງສົ້ມໃສ່ໃບສົ້ມປ່ອຍ ເຜັດໆ ໜ້ອຍໜຶ່ງແຫຼະແຊບ. ໃສ່ໃບສົ້ມປ່ອຍ ໃສ່ໃບມະຂາມກໍແຊບຄືກັນໝົດ. ຮຽບຮ້ອຍ ດຽວໄປລ້າງ ໄປແກງກ່ອນ. ດຽວສ່ຳນີ້ ດຽວໄປເຮັດແກງກ່ອນ. ດັງໄຟຕິດແລ້ວເດີ ດຽວນີ້ເຊຟເພິ່ນກໍກຳລັງຊິຕັ້ງໝໍ້ ຕັ້ງໝໍ້ ເອົານ້ຳໃສ່ ເອົາເຄື່ອງປຸງໃສ່ ເອົາໝາກເຜັດ ຜັກຫອມໃສ່. ເປັນເຊຟກະທະແຕກ ເຊຟຈຳເປັນໜຸ່ມນ້ອຍບ້ານນາເດ້ ແຊວຫຼິ້ນ ແຕ່ເພິ່ນກໍຄົວກິນກໍແຊບຫັ້ນແຫຼະ ແຕ່ງກິນກໍແຊບ ແຊບ ເຮັດຕຳສົ້ມກໍແຊບ ແຊບ ແຊບໜ້ອຍໜຶ່ງ. ເສຍດາຍອັນບໍ່ວ່າບໍ່ມີແຟນນີ້ນະ ຫັ້ນແຫຼະ ເຮັດອັນໃດກໍເປັນໝົດ ບໍ່ມີແຟນ ໂພດໂພເດ້ເນາະ ໝາກມ່ວງໝາກແຕງ. ຄັກໆໆໆ ບໍ່ມີນ້ຳກິນແລ້ວເດ້ເພິ່ນ. ບໍ່ສະອາດຕິ. ເອົ້າ ໂອ້ ລືມ ນ້ຳ ນ້ຳນີ້ກິນບໍ່ໄດ້ແລ້ວ. ນີ້ນ້ຳງົວກິນນີ້ ເຂົາຈະເອົານ້ຳນີ້. ແຊບໆ ແຊບໆເດີ ແກງຜັກກູດເນາະທຸກຄົນ ກິນເຂົ້າຕາມທຳມະຊາດບ້ານເຮົາ ແຊບໆ. ແກງຜັກກູດ ແກງຜັກກູດ ໜໍ່ເຂົ້າປາເນາະທຸກຄົນ. ໂອ້ຍ ຄົກຊາກກໍມີຄົບແລ້ວເນາະ. ອັນນີ້ຜັກນີ້ໄວ້ໃສ່ທີຫຼັງ ມັນຮ້ອນ ມັນຟົດ ນ້ຳຟົດໄປແລ້ວ. ນີ້ເດີ ວິຖີຊີວິດບ້ານເຮົາ. FC ທ່ານໃດຢາກມາຜະຈົນໄພແອັດເວັນເຈີ ມາກິນທົ່ວປ່າ ກໍສາມາດຕິດຕໍ່ຫາໜຸ່ມນ້ອຍກັບສະບາຍເລີະແຊນແນວໄດ້ເດີ ຊິພາໄປກິນ ຊິພາໄປກິນເຂົ້າປ່າ. ຕັກເຄື່ອງຄົນລະເອັດເລີຍ. ໂອເຄ ເອົາຜັກລົງເລີຍ. ນ້ຳຟົດແລ້ວເນາະທຸກຄົນ ເອົາ ພໍທີ່ຈະເອົາຜັກລົງແລ້ວ. ໂອ້ ໝັ້ນໃຈບໍ່ວ່າຊິແຊບນີ້? ຄັກໆນະທຸກຄົນ ຄັກໆ ພຸ້ນລະ. ຢູ່ກິນແບບທຳມະຊາດທີ່ສຸດອັນນີ້. ເອົານຳດ້ວຍບໍ່ຫຼາຍ. ມັນຄືວ່າເມື່ອກີ້ເນາະ ເຮົາໃສ່ແກງຜັກກູດ ມັນບໍ່ຄືຜັກຢ່າງອື່ນ ເວລາເຮົາເອົາໄປຂົ້ວໄປແກງ ເຮົາກໍຕ້ອງໃສ່ນ້ຳໜ້ອຍກໍໄດ້ ເພາະວ່າເວລາເຮົາໃສ່ແລ້ວມັນຊິຍຸບຕົວ ຍຸບລົງເນາະ. ຫຼັງຈາກທີ່ເຮົາໃສ່ປຶບ ມັນຍຸບມັນສຸກແລ້ວກໍຈະໃສ່ອັນ ເຕັມທີ່ເນາະ ໃບສົ້ມປ່ອຍໃຫ້ມັນສົ້ມໆ ແຊບໆ ເຜັດໆ ແຊບໆ ກິນຢູ່ຖຽງນາ ມື້ສວຍ ຕອນສາຍເນາະ ກິນຖຽງນາຮ້ອນໆ ແບບນີ້ ກິນຮ້ອນໆ ແຊບໆ ສົ້ມໆ ນີ້ຄັກສຸດ. ຄັກໆໆໆ ໃຫ້ມັນຕື້ເລີຍແບບນີ້ນະ ສຸດຍອດລະ. ວ້າວ ສຸກແລ້ວເດີ ສຸກແລ້ວເດີ. ວາດ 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 ຮ້ອນ ຮ້ອນ ຮ້ອນ. ລວກມືເບິ່ງດູ. ໝໍ້ມັນຮ້ອນ ມັນບໍ່ມີອັນຫຸ້ມເນາະ ໄປຍົກໃສ່ມັນຮ້ອນເນາະ. ອັນນີ້ເຮົາປົງໝໍ້ເລີຍເດີ ປົງໝໍ້ຮຽບຮ້ອຍກໍໃສ່ ອັນນີ້ໃບສົ້ມປອຍ ໃສ່ໃບສົ້ມປອຍຮຽບຮ້ອຍເນາະ. ແລ້ວກໍປົງໝໍ້ ມີໝາກເຜັດ ວ່າຊິໄປເກັບປູມາໃສ່ກໍບໍ່ທັນເນາະ ເພາະວ່າຈັກໜ້ອຍມັນ ຕໍ່ໄປວຽກຕໍ່. ຄັກໆ ແຊບໆ ແລ້ວນີ້ ດຽວມາກິນນຳກັນເດີ. ເປັນໃດ ແຊບບໍ່? ລຳຂະໜາດ ຄັກທີ່ສຸດ ຄັກຂະໜາດເນາະ ລຳໆ. ມາເດີ ກິນເຂົ້ານຳກັນເດີ FC ພີ່ນ້ອງກອງກ້ອຍ. ມາເດີ ມາເດີ FC ສະບາຍເລີະ Channel ແລ້ວກໍໜຸ່ມນ້ອຍບ້ານນາເນາະ ກິນເຂົ້າປ່າແກງຜັກກູດ. ແຊບຢູ່ ແຊບຢູ່. ກິນຄາໂຄງເນາະ ຄາໝໍ້. ມັນຢາກຟາດໄອ້ໃບນັ້ນ ເອົາເລີຍ ໃສ່ຫຼາຍເກີນ. ໃສ່ພໍສົ້ມ ໂອ້ຍ ເຊື່ອງ ໃສ່ພໍມັນສົ້ມໜ້ອຍໜຶ່ງ ແລ້ວກໍເອົາອອກໄດ້. ຟາດນີ້ມັນຟາດອັນຜັກກູດ ຜັກກູດເຮົາໄປລ້າງເດ້ ປົກກະຕິເຂົາບໍ່ລ້າງ. ຕ້ອງຂໍໂທດຂໍອະໄພ FC ເດີ ພີ່ນ້ອງກອງກ້ອຍທີ່ກິນເຂົ້າອາດຈະບໍ່ຄ່ອຍສຸພາບປານໃດ ເພາະວ່າເອົາອຸປະກອນມາບໍ່ຄົບ ລືມຖ້ວຍ ກໍເລີຍໄດ້ກິນຄາໂຄງເນາະ ກິນໃນໝໍ້ເອົາ. ລືມຫຍັງບໍ່ລືມ ລືມຂອງສຳຄັນ ລືມຖ້ວຍ ມັນຄາຍແຕ່ບໍ່ລືມບ່ວງເລີຍ ຈຳເປັນກິນໃນໝໍ້ນີ້ແຫຼະ. ເດີ ໝາກເຜັດ ເຜັດ ເຜັດ ເຜັດແຊບ ໆ. ນີ້ເກືອ ຈ້ຳເກືອເນາະ ຈ້ຳເກືອ ໝາກເຜັດຈ້ຳເກືອເດີ. ໂອ້ ມີຜັກກາດນີ້ ແກງຜັກກາດກໍແຊບເລີຍ ຢູ່ປ່າ. ຂອບຄຸນ. ຝາກ FC ເດີ ພີ່ນ້ອງຝັ່ງລາວຝັ່ງໄທ FC ທາງອີສານເນາະ ພາກອີສານກໍເຫັນມາຕິດຕາມຫຼາຍຢູ່. ຂໍຝາກອັນຕິດຕາມ ກົດໄລກົດແຊໃຫ້ເດີ ໃຫ້ທາງອັນຊ່ອງສະບາຍເລີະ Channel ແລ້ວກໍທາງໜຸ່ມນ້ອຍບ້ານນາເນາະ. ເຮົາເຮັດຄລິບແບບນີ້ແຫຼະ ຢູ່ແບບບ້ານໆ ພື້ນໆ ບ້ານນອກເຮົານີ້ແຫຼະ ຫາກິນແບບນີ້ ທຳມະຊາດແບບນີ້. ແລ້ວກໍເທື່ອໜ້າເນາະ ເຮັດຄລິບມາໃຫ້ຊົມຕື່ມເນາະ ເປັນກຳລັງໃຈໃຫ້ເດີ ກົດໄລກົດແຊ. ນີ້ກໍຂໍຝາກຊ່ອງເດີ ຂອບໃຈເດີ. ສະບາຍດີເນາະທຸກຄົນເນາະ ເຈີກັນໃໝ່ຄລິບໜ້າ ບາຍບາຍ.